ຕາຍອີກແລ້ວເດ້. ປັກແມ່ ປັກແມ່. ມຸກເຄື່ອງນີ້ກໍຟຸງຊະ. ຢູ່ໄວ້ ໄວ້ ມັນນັ້ນເຂົາຢູ່ນະ ປັກບໍ່ ປັກລໍ. ເບິ່ງເດີ ສີມືມັນເດີ. ເຈົ້າປາດຄໍມັນ ຫັ້ນແຫຼະ ມັນເຫັນເສັ້ນເລືອດໃຫຍ່ໆຫັ້ນນະ. ເມັດມັນຈະເພີ່ມ. ເອົາ ຍັງເປັນມືກ້ອງແດ່ ຖ່າຍທອດສົດເດ້ ຖ່າຍທອດສົດແດ່. ຄ້າງໃຫ້ ຄ້າງ ຄ້າງ ຄ້າງດີ ໆ ຄ້າງ ຄ້າງມາເຫັນເສັ້ນເລືອດໃຫຍ່ຫັ້ນນະ. ໄດ້ຢາກ ໄດ້ຢາກວ່າ ປັດ ປັດໃຫ້ແຫ້ງເນາະ. ເຫັນບໍ່ ເຫັນເສັ້ນເລືອດໃຫຍ່ໆບໍ່? ເຫັນ ຫົກຄົນເນາະຕິ. ເຫັນບໍ່? ສາມມາແມ່ ພະເລາະ ສາມມາໃສ່ ສາມມາຕຸງ ຕຸງເບິ່ງໄດ້ຫວາ ຕຸງກໍງຽງມາພີ້ແມ່ ສາມມາງຽງມາພີ້ ງຽງມາໃຫ້ອ້າຍ ຕຸງກໍ ງຽງມານີ້. ໂອເຄ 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 ໂອເຄ. ໂອ້ ບໍ່ແມ່ນລ່ວງ ຢູ່ຝັ່ງນີ້ແມ່ນ ຢູ່ທາງນັ້ນເນາະ ແມ່ນນະ ມັນກໍຢູ່ເບື້ອງນີ້. ມຶງກໍບໍ່ຮູ້ເນາະ ມຶງເນາະ ມຶງກໍໝຸນໃຫ້ເນາະ ມຶງກໍຢູ່ພຸ້ນ ໃຈມາ ມາ ມາໃຫ້ມຶງ. ແລ້ວແຫຼະ. ຄົນ ມືນະ ມືເບື້ອງຊ້າຍ ຄຸນໄດ້ສຳພັດ ມືຫຼັງຄົນນະ ຄົນລໍ ຕື່ນມາບໍ່ໄດ້ລ້າງມືຕິ. ນັ້ນລະ ມັນເອົາຫຼັງເລີຍ ມືຈັບຮີກະຫຼີ່ ມື້ຄືນນີ້ ຈັບຊ່ວຍກັນແມ່ ຍິງເອງເລີຍນະ. ແນວນັ້ນແຫຼະ ນັ້ນແຫຼະ. ໂອ້ຍ ໃຈນັກຮຽນຢູ່ນີ້ໝົດແລ້ວ ເວົ້າໄປຕາມວາດແຫຼະ. ໃສ່ເຄື່ອງກ່ອນໄປຫຍັງ. ຈັ່ງນັ້ນ ຕ້ອງຖືນ້ຳລາຍມັນໄດ້ບັກຫ່າ. ນ້ຳຊັດນີ້ລວກໄດ້ແລ້ວ ພໍດີມັນຕາຍແລ້ວ. ເອົາກະຊີມເອົາ. ອ້າວ. ບອກລະອອກອະ. ຍັງອີກເສັ້ນໜຶ່ງທີ່ເລືອດນະ. ຫວ່ານເລືອດ ຄືແລ້ວໄດ້ບັກຫຼາຍ. ບໍ່ໝົດງ່າຍດອກ ບໍ່ເອົານ້ຳໃຫ້ກິນນີ້ ເອົານ້ຳໃຫ້ກິນຫຼາຍໆນີ້. ຕົວແລ້ວຕົວໃຫຍ່ເລີຍນີ້ກະຕາຍ ມີເນື້ອທັງຄໍ. ຜູ້ນີ້ເນາະ ແມ່ນພວກ ແມ່ນຫົວໜ້າແຕ່ງ. ຈັບສາມກູເນາະ ມືເລີຍນະ. ຈັບມືນັ້ນນະ. ບໍ່ຕ້ອງມາມົວນ້ຳລາຍມັນເດ້. ເດີ ປີ້ງແລ້ວ ຂ້າແລ້ວກໍ ທອດແລ້ວ ຕໍ່ໄຟຄັກແນ່. ໂອເຄ. ເອົາໄປທາງນັ້ນເດ້ ທາງມັນ. ແບບຄັກສຸດ. ຈັງຫວະນີ້ແຫຼະ ຂອງແທ້. ເດັດຕາຍເດີ ຄັກສຸດໄດ໋ນີ້ນະ. ມີຫຍັງແດ່? ປານ ນີ້ປານ ເອົານ້ຳນີ້ ນີ້ ມັນກິນໄດ້ໜຶ່ງແລ້ວມັນຕາຍເລີຍ. ນ້ຳມ່ວງກິນບໍ່ຕາຍບໍ່? ບໍ່ ໂຄເດ້. ແມ່ນ ໂອ້ ຍັງມີເປັດອີກຫວາ ມີຄົນບໍ່ກິນແບ້ອະ. ຕາໝູເດ້. ອ້າວ ກຽມແລ້ວນີ້ນະ ຖ້ວຍບ່ວງ. ໂອ້ ອັນນີ້ກໍເບິ່ງ ຫົວນີ້ຫົວໜ້າເດີ ຫົວໜ້າຄົວ. ເບິ່ງ ໂອ້ ບໍ່ເຫັນແລ້ວ. ເຄື່ອງເທດ ເຄື່ອງເຜັດເນາະ. ໃຫ້ເຫັນໜ້າເດີ. ໂອ້ ເຮົາຊິ ເມນູສາວຕຸ້ຍ ຕອກໆ. ຫຍັງແດ່? ໂອ້ຍ ບໍ່ຕ້ອງຖ່າຍ ຖ່າຍ ດູ ພັນຊີ້ນຄັກມາດູ. ໂອ້ ເບິ່ງເດີ ອັນນີ້ຊິເຮັດເດີ ກິນດິບເດີ. ອັນນີ້ແຫຼະ ຕັບ ພີ່ນ້ອງ ຕັບ ຕັບ. ນີ້ຕັບ ຕັບມາທ່ານນີ້. ຕັບມັນນີ້ລະອຽດຂະໜາດເດີ ຊອຍໂລດ. ຜູ້ນີ້ເດີ ຫົວໜ້ານີ້ ໂຄສະນາແດ່. ຊອຍລະອຽດຕັບນີ້ ຊອຍໃສ່ຊີ້ນແດ່ ຍໍມັນແດ່. ໂຄສະນາເດີ. ກິນດິບໂລດ ບໍ່ເປັນຫຍັງ ຂຶ້ນກັບຜູ້ມັກ. ກິນເບິ່ງໜຶ່ງເບິ່ງໂລດ. ໂອ້ ບໍ່ກ້າແລ້ວ ຫຼາຍຄົນກ່ອນກິນໄດ້ ໜ້ອຍຄົນນີ້ບໍ່ຊ່າງກິນ. ເລືອດບໍ່ເຮັດຕິ. ຫຼາຍຄົນນີ້ກິນນີ້ແຊບ ຕັບແບ້ນີ້. ຢ້ານຕິດພະຍາດຄົນດຽວຕິ. ກິນຜູ້ດຽວກໍຢ້ານຕາຍ. ຕິດກໍຢ້ານ ຢາກກິນນຳຫຼາຍຄົນ. ຕາຍຫຼາຍຄົນຄຽນແດ່ ຕາຍຜູ້ດຽວນີ້ ໂອ້ ຢ້ານ. ນີ້ ຕັບນີ້ ໃສ່ເພຍ ໂຕໃສ່ເບີໜຶ່ງກ່ອນ. ໂອ້ ອັນນີ້ເປັນເພຍເນາະ. ເຫັນຄືເກົ່າເດີພີ່ນ້ອງ. ເພຍນີ້ ເພຍ ນ້ຳເພຍ. ໂອ້ຍ ເກືອບ ເລຍຕູ້ສະຫຼົດນ້ຳເພຍ. ເພຍ. ອັນນີ້ລູກອ້າຍຂອງໄສເອີຍ. ຫຍັງ? ແຊັດໆ ອັນນີ້ມີດອັນຈັງນີ້ບໍ່ເຂົ້າເອີຍ ແຕ່ເຂົາເລີຍກໍລະ. ທາງໄຊ ແນະນຳວິທີປຸງເດີ. ອັນນີ້ແຈະເນາະ. ນ້ຳເພຍ ນີ້ນ້ຳເພຍ. ຂໍຂັ້ນຕອນໃດກໍແນະນຳໄວ້ພ້ອມ. ເພຍແຊ່ໄວ້ກ່ອນ ເພຍແຊ່ໄວ້ລະອຽດ ມັນກໍຊີ້ນຊອຍໃສ່ອີກ ລະດັບສີ່ຫ້າຖ້ວຍພຸ້ນລະ. ຜູ້ກຳລັງເຮັດຊວຍນີ້ແມ່ນທອງໄຊເດີ ທອງໄຊ ທຳມະໂນລາ. ເດີ ທອງໄຊ. ຊອກຄົນຕື່ນ ຕະຫຼອດທອງໄຊ. ຕະຫຼອດທອງໄຊ. ຂ້າງນ້ຳ ຂ້າງນ້ຳ ໂອ້ຍ. ກຳລັງເຮັດຊວຍເພຍ ສົດໆແລ້ວນີ້ເດີ ທ່ານຜູ້ຊົມ ຜູ້ໃດຢາກກິນຢາກຊົມ ແລ້ວກໍມາລອງສີມືຂອງອາຈານທອງໄຊ ທຳມະໂນລາ. ນ້ຳເພຍ. ເອົານ້ຳເພຍ ນ້ຳເພຍ. ໄງ ນ້ຳເພຍຫຼາຍຂະໜາດນີ້. ຕູດເລີຍເນາະ. ໃສ່ໃຫ້ມັນໝົດ ເສຍດາຍມັນຂົມເດ້. ເພຍນີ້ຂົມຂະໜາດນີ້ ບໍ່ແມ່ນຂີ້ເດີນີ້ນະ ເພຍເດີ. ປີ້ງມັກເຂົ້ານັ້ນນະ ປີ້ງມັກແລ້ວກ່ອນ. ສຸກແລ້ວ. ນ້ຳເພຍນີ້ ເພຍອ່ອນ. ເພຍແບບຂົມໆເດີນີ້ເດີ. ດີກໍນ້ອຍແທ້ນ້ອຍວ່າ ນີ້ ເອົາຊີ້ນມາແມ່ພັນ ຊີ້ນມາໃສ່ຕື່ມ. ຊີ້ນນະ. ຢູ່ສະຖານທີ່ເກົ່າ ລະອຽດຂະໜາດ ຊອຍ ລະອຽດຂະໜາດເລີຍ ສວຍເລີຍ ສວຍເລີຍ. ຊອຍລະອຽດ ກົກຊີ້ນໄວ້. ຊອຍເອັນພ້ອມອະ. ໂອ້ ຊອຍເອັນບໍ່ໃສ່ແລ້ວ ໃສ່ແຕ່ຊີ້ນ. ເອົາ ເອົາ ເພຍ ເອັນເດີ. ສວຍເດີ. ເອົາເອັນອອກອະ. ໂອ້ ບໍ່ເຂົ້າມັນ ຈັດການ. ອັນນີ້ແມ່ນຢູ່ໂຮງຮຽນຄືເກົ່າເນາະ ແມ່ນຢູ່ສວນເນາະ. ບໍ່ເຂົ້າຕິນີ້ນະ. ມາແລ້ວ ເພຍມາອີກແລ້ວ ເທົ່ານີ້. ບໍ່ແມ່ນສະຫຼອງຫໍພັກໃໝ່ໄດ໋ນີ້ນະ. ເຮືອນເຈົ້າມາໄວ້ ແນວເຂົານີ້ເສຍເລີຍ. ເອົາກ່ອງມາແລ້ວ. ແບະ ແຊບນະ ບໍ່ກິນ ບໍ່ໄດ້ເສຍຜົນເສຍປີ. ໂອ້ ມັນມາເຮັດຄັກໆ ແຊບໆ. ເຈຍ ເອົາຈານມາປຸກເຮົາເດີເຈຍ. ເອົາເລີຍນາງອຸ່ນ. ເອົາ ຂຽວ ນາງອຸ່ນ ນິດ ກິນຕົວນີ້ນະ. ເບິ່ງ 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 ໃສ່ປຸງລະ ປຸງລະ ປຸງລະ. ເຈາະ ກິນໃຫ້ເບິ່ງເນາະ. ແກ້ມເຫຼົ້າໄດ້ນີ້. ມານີ້ດູ ມາໃສ່ມານີ້ໜຶ່ງດູ ຊິດ. ເມນູມື້ນີ້ເນາະ ຈີ່ເຂົ້າແລ້ວ ຈີ່ເຂົ້າແລ້ວ. ເອົາໄປລ້າງໃນ ເກັບພາບລົງຢູທູບ. ຫັ້ນແຫຼະ. ໂອ້ ຍັງກິນ ເຢັນໆ ເຢັນໆ. ໂອ້ ແລ້ວແຫຼະ ເອີ ກະໄປເກັບ ໄປເກັບວ່າ. ອໍ ຂ້ອຍຢາກເຫັນທອງໃສກິນດິບ. ບໍ່ກິນເທື່ອ ບໍ່ແລ້ວຍັງບໍ່ມີ ຫອມມາດູ ຂ້ອຍໄປກິນນະ. ຫອມມາໃສ່ດູ. ເອົ້າ ກະທາງ ຕາຍແລ້ວ. ກິນແລ້ວນີ້ນະ. ເບິ່ງ ຊິເບິ່ງວິທີປຸງ. ເບິ່ງວິທີປຸງ ເບິ່ງວິທີ ໂຄສະນາເດີ້ ເອົາເພຍໃສ່ ມີຫຍັງ ເກືອ ແປ້ງນົວ ຫອມ ຈົ່ງໄວ້ ເຜັດ ດຽວ ອີອ້າຍກໍບໍ່ຈະກິນລະ ພາອ້າຍມາສອນດູແລກິນ ກິນຫາຍຢູ່ແລ້ວ ເລື່ອງກິນສຸດ.